ເດັດໆ ແຊບໆ ໂລດມື້ນີ້. ສະບາຍດີພີ່ນ້ອງ, ມື້ນີ້ມາພົບກັບບ່າວຕອມຫີນຄະນາ Channel ຄືເກົ່າເນາະ. ມື້ນີ້ຈະພາພີ່ນ້ອງມາກິນກ້ອຍປາແຊບໆ ເນາະ. ຫາກະເຮັດມື້ກີ້ນີ້ ກັບບັນຍາກາດຕອນເຊົ້າກໍບໍ່ເຊົ້າປານໃດ, ຫາກະແຕ່ງແລ້ວມື້ກີ້ນີ້. ອັນນີ້ກໍຄືໝາກມະລະຂີ້ນົກເນາະ, ໝາກຂົມໆ ຄືເກົ່າຫັ້ນແຫຼະ. ໝາກເຂືອ. ມາ ເວົ້າຫຼາຍຢາຍຫ່າງ, ມາກິນນຳກັນເດີ. ລອງກ່ອນເດີພີ່ນ້ອງເດີ, ຊິແຊບສ່ຳໃດ. ແຊບຢູ່ ແຊບຄືເກົ່າ. ພົບກັບບັນຍາກາດຕອນເຊົ້າເນາະ ມື້ນີ້ເນາະ, ພາພີ່ນ້ອງມາກິນ ມາກິນນຳກັນເດີ ໃຜຢູ່ໄກນະ. ໄປກິນອາຫານທະເລ ແຕ່ວ່າບໍ່ທັນກ້າກິນ ຢ້ານໂຄວິດ. ພັກມັນກ່ອນຈັກໜ່ອຍກ່ອນ. ໂອ້ ຂົມຄືເກົ່າ. ແຈ່ວສົ້ມເດີພີ່ນ້ອງ. ລົມບ່ອຍໆ ໜ້ອຍໜຶ່ງ ໂອ້ຍ ຄັກເວີຍ. ສະຖານທີ່ກິນກໍບໍ່ມີບ່ອນອື່ນບ່ອນໄກດອກ ຂ້າງເຮືອນນີ້ແຫຼະ. ໂອ້ ແຊບ ແຊບ. ມາແຕ່ລະມື້ມາເຝົ້າຢູ່ ຈະເບິ່ງເຈົ້າຂອງກິນ. ຄັກໆ. ເອີ ຢາກກິນຫວາ? ແນວໃດກໍຝາກຕິດຕາມຮັບຊົມແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ມາ ມາ ກິນນຳກັນພີ່ນ້ອງ. ໂອ້ ແຊບຄືເກົ່າພີ່ນ້ອງ. ເຂົ້າກໍກິນເຂົ້າເຈົ້າ ບໍ່ໄດ້ໜຶ້ງ ກິນເຂົ້າເຈົ້າ ຫຸງເຂົ້າ. ໂອ້ ຄັກໆໆ ມາ ມາ ພີ່ນ້ອງ ກິນນຳກັນ.